ການປ່ຽນແປງກໍເປັນພຽງຊ່ວງເວລາການປ່ຽນຖ່າຍຂອງຊີວິດ. ມັນບໍ່ໄດ້ມີອີ່ຫຍັງເປັນຕາຢ້ານ, ມັນບໍ່ໄດ້ມີອີ່ຫຍັງເປັນຕາໜ້າຢ້ານກົວເລີຍ. ແຕ່ເຮົາຈະຮູ້ຈັກອາລົມຂອງເຮົາເອງ, ເຮົາກໍຕ້ອງໄດ້ຮຽນຮູ້ອາລົມຂອງເຮົາ, ເຮົາຕ້ອງໄດ້ສຶກສາອາລົມຂອງເຮົາພ້ອມ. ສ່ວນຫຼາຍແລ້ວໃນຊ່ວງເວລາການປ່ຽນແປງແບບນີ້, ອາລົມທີ່ມັກຈະເກີດຂຶ້ນນີ້ ມັນຈະມີຢູ່ປະມານຫົກອາລົມນີ້ແຫຼະເນາະ, ປະມານຫົກອາລົມນະພີ່ນ້ອງເນາະ. ອາລົມທີໜຶ່ງກໍຄືອາລົມຂອງຄວາມກັງວົນ. ອາລົມຂອງຄວາມກັງວົນກໍອອກຈະປະມານວ່າ ມັນຈະດີແທ້ບໍ່ ທີ່ຈະເຮັດແບບນີ້? ຂ້ອຍຊິເຮັດມັນໄດ້ດີບໍ່? ປະມານນີ້ເນາະ. ຫຼັງຈາກໄດ້ຮັບໜ້າທີ່ໃໝ່, ຍົກຕົວຢ່າງ ແລະ ຫຼັງຈາກໄດ້ຮັບໜ້າທີ່ໃໝ່, ຂ້ອຍຊິເຮັດມັນໄດ້ດີບໍ່? ເນາະ ຂ້ອຍຊິເໝາະສົມກັບມັນບໍ່? ເນີ້ຍ ກໍຈະປະມານນີ້ ອາລົມຄວາມກັງວົນເນາະ, ເຂົາເຈົ້າເອີ້ນວ່າອາລົມຄວາມກັງວົນ. ອາລົມທີສອງ ສ່ວນຫຼາຍຈະເປັນອາລົມຄວາມເສຍໃຈ. ຄວາມເສຍໃຈຄືໝາຍເຖິງຫຼັງຈາກເຮົາກັງວົນຢູ່ແລ້ວວ່າ ເຮົາຊິເຮັດມັນໄດ້ດີບໍ່ເນາະ, ແຕ່ວ່າອາລົມຕໍ່ມາກໍຈະປະມານນະ ຄັນບໍ່ຮັບງານນີ້ຕັ້ງແຕ່ທຳອິດກໍຄືຊິດີລະ. ຮູ້ສຶກເສຍໃຈ ຮູ້ສຶກເສຍໃຈເນາະ, ຮູ້ສຶກໃນການທີ່ຈະບໍ່, ເພາະວ່າມັນຈະເປັນອາລົມທີ່ຮູ້ສຶກເຖິງ ຮູ້ສຶກຄຶດຮອດອາລົມເກົ່າໆ, ຮູ້ສຶກຄຶດຮອດວຽກເກົ່າໆ ປະມານນີ້ເນາະ. ແລ້ວອາລົມທີສາມກໍຈະເປັນອາລົມແບບເກີດຄວາມຫງຸດຫງິດເນາະ, ເກີດຄວາມຫງຸດຫງິດ ເຊັ່ນວ່າ ຫຼັງຈາກເຮັດໄປແລ້ວເນາະ ມັນຈະມີການຜິດພາດເກີດຂຶ້ນ ເຫັນບໍ່ທຸກຄົນ? ມັນຈະມີການຜິດພາດເກີດຂຶ້ນ ມັນຕໍ່ເນື່ອງກັນຕັ້ງແຕ່ອາລົມທີໜຶ່ງຄືບໍ່ມີຄວາມກັງວົນ, ອາລົມທີສອງມາຄືມີຄວາມເສຍໃຈ, ອາລົມທີສາມມັນຈະເກີດຄວາມຫງຸດຫງິດເກີດຂຶ້ນ. ຫງຸດຫງິດເກີດຂຶ້ນ ເພາະວ່າອາລົມຂອງເຈົ້າມັນຕໍ່ເນື່ອງກັນມາ ແລ້ວມັນຈະເຮັດໃຫ້ບາງຄັ້ງເຮົາລົງມືເຮັດວຽກ, ບາງຄັ້ງເຮົາຕັດສິນໃຈ ມັນອາດຈະມີການຜິດພາດ, ມີການຜິດຊ້ຳໆເນາະ, ເລີຍກໍຈະເຮັດໃຫ້ເຮົາຮູ້ສຶກປະມານວ່າຫງຸດຫງິດລະ. ມັນເປັນຫຍັງມັນຕ້ອງຜິດຊ້ຳໆແທ້? ຫຼືວ່າຂ້ອຍບໍ່ເໝາະສົມກັບສິ່ງທີ່ເຮັດຢູ່ແທ້ບໍ່? ເນີ້ຍ ປະມານນີ້ເນາະ, ມັນຈະເກີດອາລົມແບບນີ້ເນາະພີ່ນ້ອງ. ແລະ ອາລົມໂຕຕໍ່ໄປຄືອາລົມໂຕທີສີ່ນີ້, ອາລົມໂຕທີສີ່ນີ້ສ່ວນຫຼາຍຈະເປັນ ຫຼັງຈາກເກີດລັກສະນະແບບນັ້ນ ມັນຈະກາຍເປັນຄວາມອັບອາຍ, ຄວາມອັບອາຍເນາະ, ຄືຂ້ອຍບໍ່ໜ້າຊິຮັບມັນມາເລີຍ, ຂ້ອຍບໍ່ໜ້າຊິເຮັດມັນມາເລີຍນະ. ເນີ້ຍ ເລື່ອງຄວາມອັບອາຍ ຖ້າບໍ່ຮັບມັນມາ ຂ້ອຍຄືຊິບໍ່ເກີດຂຶ້ນແບບນີ້, ມັນຄືຊິບໍ່ເປັນແບບນີ້. ນີ້ທີ່ຈິງມັນຕໍ່ເນື່ອງກັນ, ມັນເປັນອາລົມຕໍ່ເນື່ອງກັນເນາະ. ສະນັ້ນແລ້ວໃຫ້ເຮົາຈັບອາລົມພວກນີ້ໃຫ້ມັນໄດ້. ຄົນອື່ນຢາກສ້າງຄົນ, ຄົນອື່ນຢາກທຳລາຍຄົນ, ເຂົາກໍຈັບອາລົມໃນຫົກອາລົມນີ້ແຫຼະ. ຈັບອາລົມ ຫົກອາລົມຂອງຄົນນີ້ແຫຼະ ມາສ້າງຄົນກໍແມ່ນ, ມາທຳລາຍຄົນກໍແມ່ນຢູ່ນີ້ນະ. ມັນຂຶ້ນຢູ່ກັບຈຸດປະສົງຂອງຄົນທີ່ຈະຢາກສ້າງ, ຢາກສ້າງໃຫ້ພັງ ຫຼື ຢາກສ້າງໃຫ້ລຸ້ງເນາະພີ່ນ້ອງ. ມັນຈະຂຶ້ນຢູ່ກັບອາລົມພວກນີ້ ແລະ ອາລົມຕົວທີຫ້າຕໍ່ໄປກໍຄືເປັນອາລົມຄວາມສູນເສຍເນາະ, ເປັນອາລົມຄວາມສູນເສຍ. ອາລົມຄວາມສູນເສຍນີ້ຄືບໍ່ໄດ້ເສຍດາຍທີ່ເຮົາເຮັດບໍ່ສຳເລັດ, ແຕ່ຈະຮູ້ສຶກສູນເສຍວ່າ ນັບຕັ້ງແຕ່ຂ້ອຍມາເຮັດວຽກໂຕນີ້ມາ ໝູ່ທີ່ເຄີຍຄົບກັນສາມຄົນສີ່ຄົນຫາຍໄປເບິດ, ແຟນເພຈທີ່ເຄີຍທັກທາຍສະບາຍດີກັນເປັນຮ້ອຍ ບໍ່ພໍຮອດ 10 ມາທັກທາຍສະບາຍດີກັນ ປະມານນີ້ເນາະ. ສູນເສຍຄວາມເປັນໂຕຂອງຕົວເອງ, ຮູ້ສຶກສູນເສຍຄວາມເປັນໂຕຂອງຕົວເອງເກົ່າໆ, ຄວາມເປັນຕົວຕົນຂອງຕົວເອງເກົ່າໆຫັ້ນນະ. ມັນຈະປະມານນັ້ນນະພີ່ນ້ອງເດີ. ແລ້ວໂຕທີຫົກເນາະ, ໂຕທີຫົກນີ້ກໍຄື ຫຼັງຈາກເຮົາເຮັດມາຫຼາຍອັນແລ້ວ ເຮົາຈະຮູ້ສຶກສັບສົນແລ້ວ ບາດນີ້ໄປຕໍ່ໂຕໃດດີ ໄປຕໍ່ອີ່ຫຍັງດີ ຫຼືວ່າງານທີ່ເຮົາເລືອກນີ້ມັນບໍ່ໂອເຄ ຫຼືວ່າງານທີ່ເຮົາເລືອກນີ້ມັນບໍ່ສາມາດຊັບພອດເຮົາໄດ້ແທ້ໆ ຫຼືວ່າງານທີ່ເຮົາເລືອກນີ້ມັນບໍ່ສາມາດສ້າງຄວາມສຳເລັດໃຫ້ເຮົາໄດ້ແທ້ໆບໍ່. ເນີ້ຍ ເຫັນບໍ່ ມັນຈະມີຄວາມສັບສົນເນາະ. ເລີ່ມຕົ້ນດ້ວຍການມີຄວາມກັງວົນ ແລ້ວກະມີຄວາມເສຍໃຈ ແລ້ວກະມີຄວາມຫງຸດຫງິດ ມີຄວາມອັບອາຍ ມີຄວາມສູນເສຍ ມີຄວາມສັບສົນ. ຫົກຂໍ້ນີ້ ຫົກຂໍ້ນີ້ ຄັນເຮົາຮູ້ວ່າເຮົາຈັບມັນໄດ້ເນາະ ວ່າເຮົາມີບັນຫາພວກນີ້ ເຮົາມີອາລົມພວກນີ້ນະ ຄັນເຮົາເຂົ້າໃຈວ່າເຮົາຈັບບັນຫາໄດ້ ວ່າເຮົາມີອາລົມພວກນີ້ ນັ້ນແຫຼະທຸກຄົນ ມັນກໍຈະຄ່ອຍເຮັດໃຫ້ເຮົານັ້ນສາມາດຮູ້ວ່າເຫດຜົນມັນເກີດຂຶ້ນຍ້ອນຫຍັງ.